ຖາມພະອາຈານວ່າ ການເຮັດບຸນທີ່ດີ ຫຼືວ່າການເຮັດບຸນທີ່ຖືກຕ້ອງ ຫຼືວ່າເຮັດບຸນແນວໃດຈຶ່ງຈະເປັນກຸສົນແກ່ເຮົາ? ບັງສຸກຸນ ມີຄວາມໝາຍວ່າແນວໃດ ແລະ ຈະໃຊ້ໃນເວລາໃດ? ຈະເລີນພອນ. ສັງຄະທານ ຄຳວ່າສັງຄະທານນີ້ມັນມີຄວາມໝາຍວ່າແນວໃດ? ນິມົນພະອາຈານໃຫ້ຄວາມໝາຍຄຳນີ້ກັບທ່ານຜູ້ຊົມ. ສວດມົນ ຫຼືບາງຄັ້ງເຮົາອາດຈະເຄີຍໄດ້ຍິນຄຳວ່າ ສູດມົນ. ຢາກໃຫ້ພະອາຈານຊີ້ແຈງສອງຄຳນີ້ວ່າ ຄຳໃດເປັນຄຳທີ່ຖືກຕ້ອງ? ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການເວົ້າລາວຮູ້ລາວ. ມື້ນີ້ພົບກັບຂ້າພະເຈົ້າເຊັ່ນເຄີຍ ສົມໝາຍ ລິດສັງຫານ. ເຊິ່ງລາຍການຂອງພວກເຮົາແມ່ນລາຍການທີ່ຈະພາທ່ານຜູ້ຊົມມາທຳຄວາມຮູ້ຈັກກ່ຽວກັບຄຳເວົ້າທາງພາສາລາວ ຫຼືວ່າຈະເປັນການຊີ້ແຈງຄຳເວົ້າທີ່ໃຊ້ຢູ່ໃນສັງຄົມ ໃຫ້ທຸກຄົນເຂົ້າໃຈຄວາມໝາຍເລິກເຊິ່ງ ລວມທັງວິທີການໃຊ້ໃຫ້ຖືກກາລະເທສະ. ແລະ ພິເສດມື້ນີ້ລາຍການຂອງພວກເຮົາຈະພາທ່ານຜູ້ຊົມມາທຳຄວາມຮູ້ຈັກຄຳເວົ້າທີ່ໃຊ້ໃນທາງພະພຸດທະສາສະໜາຂອງພວກເຮົາ ແລະ ລາຍການຂອງພວກເຮົາກໍໄດ້ມີການອາລາທະນານິມົນພະອາຈານປະລິນຍາເອກ ບຸນທະວີ ວິໄລຈັກ ທີ່ຈະມາໃຫ້ຂໍ້ມູນ ແລະ ມາອະທິບາຍຄວາມໝາຍຄຳສັບຕ່າງໆ ໃຫ້ພວກເຮົາໄດ້ຮັບຊົມໄປພ້ອມກັນໃນມື້ນີ້. ນະມັດສະການພະອາຈານ. ຈະເລີນພອນ. ເຈົ້າ ແລະ ມື້ນີ້ແມ່ນທາງລາຍການຂອງພວກເຮົາກໍມີຫຼາຍຄຳສັບທີ່ໃຊ້ຢູ່ໃນແວດວົງທາງພະພຸດທະສາສະໜາຂອງພວກເຮົາ ທີ່ເຫັນວ່າຍັງອາດຈະໄດ້ຍິນຢູ່ເລື້ອຍໆ ແຕ່ວ່າຍັງບໍ່ທັນເຂົ້າໃຈຄວາມໝາຍຢ່າງເລິກເຊິ່ງ. ແມ່ນຢາກນິມົນໃຫ້ພະອາຈານອະທິບາຍຄຳວ່າ ບັງສຸກຸນ ມີຄວາມໝາຍວ່າແນວໃດ ແລະ ຈະໃຊ້ໃນເວລາໃດ? ຈະເລີນພອນ. ບັງສຸກຸນເປັນສັບທີ່ພະພິກສຸໃຊ້ຊັກ ຫຼືວ່າໃຊ້ດຶງເອົາມາຈາກສົບ, ດຶງຜ້າເອົາມາຈາກສົບເນາະ, ໂດຍການປົງກຳມະຖານວ່າ ຜ້າບັງສຸກຸນ, ເອີ້ນຕາມກິລິຍາທີ່ພະສົງຊັກຜ້າຈາກສົບ, ໂລງສົບ, ວ່າຊັກຜ້າບັງສຸກຸນ, ເຊັ່ນວ່າຈັບຜ້າແລ້ວກະອະນິດຈາວັດຕະສັງຂາລາ ແລ້ວກະດຶງມາຈັ່ງຊີ້ນະ. ຄຳວ່າບັງສຸກຸນນັ້ນມາຈາກພາສາບາລີສອງຄຳ ກໍຄືປັງສຸບວກກັບກຸລະ. ປັງສຸແປວ່າຝຸ່ນ, ຜ້າເປື້ອນຝຸ່ນ, ຜ້າເປື້ອນຝຸ່ນ ຫຼື ຜ້າເຂົາຖິ້ມແລ້ວ, ຜ້າບັງສຸກຸນ ກັບກຸລະແປວ່າເປື້ອນ. ດັ່ງນັ້ນເອົາສອງຄຳມາລວມເຂົ້າກັນເປັນປັງສຸກຸລະ ຫຼືວ່າປັງສຸກຸນ ແປວ່າເປື້ອນຝຸ່ນ, ຜ້າປົກສົບຄົນຕາຍ ແລ້ວກໍຜ້າທີ່ເຂົາຖິ້ມແລ້ວໃນກອງຂີ້ເຫຍື້ອ. ເວລາເຮົາໄປຮ່ວມງານສົບເນາະ, ຂໍອາລາທະນານິມົນວັດທາດຝຸ່ນສອງອົງ, ວັດອົງຕື້ສອງອົງ ໄປໜ້າສົບ ແລ້ວກໍເພື່ອຊັກຜ້າບັງສຸກຸນ ຈັ່ງຊີ້ເປັນຕົ້ນ. ເອີ້ນວ່າເປັນໄປຊັກເອົາຜ້າ ຫຼືວ່າໄປສູດຊັກເອົາຜ້າ ດຶງອອກມາ ດັ່ງນີ້ເປັນຕົ້ນ. ເຈົ້າ ໝາຍຄວາມວ່າ ຄຳວ່າບັງສຸກຸນນີ້ແມ່ນຈະນຳໃຊ້ໂດຍສະເພາະກໍຄືໃນເວລາທີ່ມີການເຮັດພິທີ ງານສົບ. ເຈົ້າ ແລ້ວກໍນອກຈາກນັ້ນ ກໍໃນສະໄໝບູຮານກໍຖືວ່າ ຢູ່ອິນເດຍນີ້ ເວລາຄົນຕາຍເຂົາຈະເອົາຜ້າແພນີ້ປົກສົບ ແລ້ວກໍເອົາໄປຖິ້ມຢູ່ຕາມປ່າຕາມເຂົາ ຫຼືວ່າໄປເຜົາຖິ້ມ ແລ້ວກະເຂົາຈະເອົາຜ້າຫັ້ນໄປແຂວນໄວ້ຕົ້ນໄມ້. ພະສົງມີສິດທີ່ຈະໄປຊັກເອົາ ຄືໄປດຶງເອົາມາ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍຄືຄວາມໝາຍຂອງຄຳວ່າບັງສຸກຸນ ທີ່ວ່າເຮົາອາດຈະໄດ້ຍິນເລື້ອຍໆ. ແລ້ວຕອນນີ້ມັນກໍອາດຈະມີຄວາມສັບສົນຢູ່ໃນສັງຄົມ, ໂດຍສະເພາະກໍຄືຄຳສັບນີ້ ບາງຄົນກໍອາດຈະເວົ້າຄຳວ່າ ບັງສຸກຸນ, ບາງຄັ້ງຄາວເຮົາກໍອາດຈະໄດ້ຍິນຄຳວ່າບັງສະກຸນ ຫຼືວ່າບາງຄັ້ງຄາວ ຫຼືວ່າອາດຈະໄດ້ຍິນຄຳວ່າປັງສະກຸນ. ຢາກໃຫ້ທ່ານພະອາຈານຊີ້ແຈງວ່າ ຄຳທີ່ໄດ້ເວົ້າໄປສາມຄຳນີ້ແມ່ນຄຳໃດເປັນຄຳທີ່ຖືກຕ້ອງ? ຄຳທີ່ຖືກຄືບັງສຸກຸນ. ບັງສຸກຸນ ເພາະວ່າບັງສຸກຸນມາຈາກຄຳວ່າປັງສຸ ແປວ່າຝຸ່ນ, ກຸລະ ແປວ່າເປື້ອນ. ດັ່ງນັ້ນ ບັງສຸກຸນຈຶ່ງຖືກຕ້ອງທີ່ສຸດ. ເຈົ້າ ທ່ານຜູ້ຊົມ ແລະ ສະຫຼຸບວ່າຄວາມໝາຍທີ່ຖືກຕ້ອງກໍຄືບັງສຸກຸນນັ້ນເອງ. ເຈົ້າ ແລະ ເມື່ອເວົ້າເຖິງຄຳສັບທີ່ໃຊ້ໃນທາງພະພຸດທະສາສະໜາຂອງພວກເຮົາ ກໍຖືວ່າມີຫຼາຍຄຳສັບທີ່ວ່າ ຄືໄດ້ເວົ້າໄປວ່າອາດຈະຍັງບໍ່ທັນເຂົ້າໃຈຄວາມໝາຍຢ່າງເລິກເຊິ່ງ, ແຕ່ວ່າມື້ນີ້ເຮົາກໍຈະພະຍາຍາມເອົາຄຳສັບທີ່ວ່າໄດ້ມີການໃຊ້ຄ່ອນຂ້າງຫຼາຍ ແລະ ເຮົາອາດຈະໄດ້ຍິນຢູ່ເລື້ອຍໆໃນສັງຄົມ. ຄຳຕໍ່ມາທີ່ຢາກໃຫ້ພະອາຈານໃຫ້ຄວາມກະຈ່າງແຈ້ງ ຫຼືວ່າໃຫ້ຄວາມໝາຍ ໂດຍສະເພາະກໍຄືກັບທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຂອງພວກເຮົາໃນປັດຈຸບັນນີ້, ນັ້ນກໍຄືຄຳວ່າ ຈະຕຸປັດໄຈ ໝາຍຄວາມວ່າແນວໃດ ພະອາຈານ? ຈະເລີນພອນ. ຈະຕຸປັດໄຈແປວ່າເຄື່ອງອາໄສ ຫຼື ສິ່ງຈຳເປັນສີ່ຢ່າງສຳລັບນັກບວດໃນທາງພະພຸດທະສາສະໜາ. ສິ່ງຈຳເປັນແມ່ນຫຍັງ? ກໍຄື ໜຶ່ງ ເຄື່ອງນຸ່ງຫົ່ມຜ້າຈີວອນນີ້, ອາຫານ, ການຄົບສັນ, ບ່ອນຢູ່ອາໄສ ກໍຄືວັດຫັ້ນ ແລ້ວກໍຢາປົວພະຍາດ ເອີ້ນວ່າປັດໄຈສີ່ ຫຼືວ່າຈະຕຸປັດໄຈ ຄືມີສີ່ຢ່າງ. ແຕ່ຄົນສ່ວນຫຼາຍເຂົ້າໃຈວ່າຈະຕຸປັດໄຈແມ່ນເງິນເນາະ. ຄວາມຈິງແລ້ວ ຕາມຄວາມໝາຍແລ້ວ ຈະຕຸປັດໄຈບໍ່ແມ່ນເງິນ, ແຕ່ທຸກຢ່າງເອົາເງິນມາຊື້ເນາະ, ເອົາເງິນຊື້ມາເນາະ, ຈຶ່ງສາມາດອະນຸໂລມໄດ້ວ່າຈະຕຸປັດໄຈ ຫຼື ປັດໄຈ ຊິວ່າເງິນກໍໄດ້ ອະນຸໂລມເປັນເງິນ. ແລ້ວໃນກໍລະນີຄືທີ່ພະອາຈານໄດ້ເວົ້າໄປ ໃນກໍລະນີທີ່ແບບວ່າຫຼາຍຄົນອາດຈະເຂົ້າໃຈວ່າຈະຕຸປັດໄຈແມ່ນເງິນ, ແລ້ວບາງຄົນທີ່ວ່າອາດຈະເອົາເງິນໄປຖວາຍ ຫຼືວ່າເອົາໄປເຮັດບຸນໂດຍກົງເລີຍ, ໃນກໍລະນີແບບນີ້ໄດ້ບໍ່ ພະອາຈານ? ໃນສະພາບປັດຈຸບັນແມ່ນເຮັດໄດ້ ເພາະວ່າເງິນກໍຖືວ່າສາມາດທີ່ຈະເອົາໄປໃຊ້ຈ່າຍໃນການປະຕິສັງຂອນວັດ, ໃນການຊື້ຢາປົວພະຍາດ, ພະເນນເຈັບປ່ວຍໄຂ້ ແລ້ວກະກໍຕ້ອງໄດ້ໃຊ້ເງິນໄປໂຮງໝໍ, ຄ່າລົດ ອີ່ຫຍັງຕ່າງໆນານາ ແນວນີ້ເປັນຕົ້ນ. ຖືວ່າສາມາດເຮັດໄດ້ ຫຼືວ່າເຮົາຈະຖວາຍເປັນຜ້າຈີວອນນີ້ ຜ້າຄຸມນີ້ໃຫ້ເພິ່ນກໍໄດ້. ອາຫານ ເຮົາອາດຈະໄດ້ເງິນມາກໍເອົາເງິນໄປຊື້ອາຫານມາຖວາຍເພິ່ນ, ບ່ອນຢູ່ອາໄສກໍຕ້ອງໃຊ້ເງິນເນາະ, ແລ້ວກໍຢາປົວພະຍາດໃຊ້ເງິນ, ກະສາມາດຖວາຍເງິນໄດ້. ໝາຍຄວາມວ່າ ຄຳວ່າຈະຕຸປັດໄຈ ໝາຍເຖິງສິ່ງທີ່ຈຳເປັນສີ່ຢ່າງ ທີ່ພະສົງສາມະເນນອາດຈະມີການນຳໃຊ້ຢູ່ໃນຊີວິດປະຈຳວັນ ແມ່ນບໍ່ເຈົ້າ? ເຈົ້າ ທ່ານຜູ້ຊົມ, ຫຼັງຈາກທີ່ວ່າທາງເຮົາໄດ້ນິມົນພະອາຈານໃຫ້ຄວາມໝາຍກ່ຽວກັບຄຳວ່າຈະຕຸປັດໄຈເປັນທີ່ຮຽບຮ້ອຍໄປແລ້ວ, ຄຳຕໍ່ໄປທີ່ເປັນອີກໜຶ່ງຄຳທີ່ຄ່ອນຂ້າງຈະໃຊ້ຫຼາຍຢູ່ໃນແວດວົງພຸດທະສາສະໜາຂອງພວກເຮົາ ນັ້ນກໍຄືຄຳວ່າສັງຄະທານ. ຄຳວ່າສັງຄະທານນີ້ມັນມີຄວາມໝາຍວ່າແນວໃດ? ນິມົນພະອາຈານໃຫ້ຄວາມໝາຍຄຳນີ້ກັບທ່ານຜູ້ຊົມ. ຈະເລີນພອນ. ສັງຄະທານເປັນຊື່ເອີ້ນການຖວາຍທານໃຫ້ກັບພະ ໃຫ້ກັບຄະນະສົງ ໂດຍບໍ່ໄດ້ຈຳເພາະເຈາະຈົງຈະຖວາຍໃຫ້ແກ່ອົງໃດອົງໜຶ່ງ. ສັງຄະທານເປັນສັບໃນພະສູດ. ຄຳວ່າສັງຄະທານປະກອບໄປດ້ວຍສອງຄຳສັບ ຄື ສັງຄະບວກກັບທານ. ສັງຄະແປວ່າສົງ ຫຼື ຄະນະສົງ, ທານແປວ່າການໃຫ້, ການຖວາຍ, ການເຄນ. ເມື່ອເອົາສອງຄຳມາລວມເຂົ້າກັນເປັນສັງຄະທານ ແປວ່າຖວາຍປັດໄຈສີ່ໃຫ້ກັບຄະນະສົງໂດຍບໍ່ເລືອກໜ້າ. ເຈົ້າ ໝາຍຄວາມວ່າອາດຈະເປັນຈະຕຸປັດໄຈສິ່ງໃດສິ່ງໜຶ່ງທີ່ຄາລະວາດໄດ້ມີການເອົາມາ ນຳໄປຖວາຍ ນຳໄປຖວາຍໃຫ້ແກ່ ໃຫ້ແກ່ຄະນະສົງ ຫຼື ພະສົງ ໂດຍບໍ່ເລືອກໜ້າ ແລ້ວກໍບໍ່ຮູ້ວ່າອົງນັ້ນເປັນລູກຫຼານໃຜ ກໍແມ່ນສາມາດຖວາຍໄດ້. ເຈົ້າ ທ່ານຜູ້ຊົມ ແລະ ໝາຍຄວາມວ່າສັງຄະທານໝາຍເຖິງຈະຕຸປັດໄຈຕ່າງໆ ທີ່ຄາລະວາດໄດ້ມີການນຳເອົາໄປຖວາຍໃຫ້ແກ່ພະສົງສາມະເນນ ໂດຍທີ່ວ່າບໍ່ໄດ້ມີການເລືອກວ່າຈະເປັນອົງໃດ, ບໍ່ໄດ້ມີການຈຳເພາະເຈາະຈົງ, ກໍຖືວ່າເປັນສັງຄະທານທີ່ໄດ້ມີການທານໄປ ແລ້ວເຮົາກໍຈະໄດ້ກຸສົນຜົນບຸນ. ເຈົ້າ ທ່ານຜູ້ຊົມ ແລະ ຫຼັງຈາກທີ່ວ່າໄດ້ມີການຮູ້ຄວາມໝາຍກ່ຽວກັບຄຳວ່າສັງຄະທານໄປແລ້ວ ແລະ ຕໍ່ໄປແມ່ນຢາກນິມົນພະອາຈານໃຫ້ຄວາມໝາຍອີກໜຶ່ງຄຳ ທີ່ເຊື່ອວ່າທ່ານຜູ້ຊົມທີ່ຕິດຕາມຮັບຊົມຕອນນີ້ກໍຄົງຈະເຄີຍໄດ້ຍິນຢູ່ເລື້ອຍໆ ແຕ່ວ່າກໍອາດຈະຍັງບໍ່ທັນຮູ້ຄວາມໝາຍຢ່າງເລິກເຊິ່ງ ແລະ ບໍ່ຮູ້ວ່າຄວນໃຊ້ຄຳນີ້ໃນເວລາໃດ, ເຊິ່ງນັ້ນກໍຄືຄຳວ່າພັດທະສີມາ. ໃຫ້ພະອາຈານແນະນຳທ່ານຜູ້ຊົມທີ່ກຳລັງຮັບຊົມຕອນນີ້ຕື່ມອີກ. ຈະເລີນພອນ. ພັດທະສີມາ ແປວ່າເຂດທີ່ຄະນະສົງໄດ້ກຳນົດຂຶ້ນ ເພື່ອໃຫ້ເປັນສະຖານທີ່ທຳສັງຄະກຳຮ່ວມກັນເນາະ. ຂະໜາດພື້ນທີ່ຂອງພັດທະສີມານີ້ ໃຫ້ສາມາດນັ່ງໄດ້ 21 ອົງຂຶ້ນໄປ, ຫຼຸດຈາກ 21 ອົງບໍ່ໄດ້ເນາະ, ຖືວ່າບໍ່ຖືກຕ້ອງຕາມພະທຳວິໄນ. ດັ່ງນັ້ນ ຖ້າວ່າພະສົງນັ່ງຫັດຖະບາດ ຫຼືວ່ານັ່ງຫ່າງກັນ ສ່ຳພໍອອກກັບອາດຕະມານີ້ ນັ່ງໄດ້ 21 ອົງ ຖືວ່າເປັນພັດທະສີມາ. ພັດທະສີມານີ້ສາມາດແຍກອອກໄດ້ສອງຄຳສັບ ຄື ພັດທະ ແລະ ສີມາເນາະ. ພັດທະແປວ່າຂອດຕິດກ່ຽວເນື່ອງ, ສີມາແປວ່າເຂດແດນ ຂອບເຂດ ຊາຍແດນເນາະ. ດັ່ງນັ້ນ ເມື່ອເອົາສອງຄຳມາຕໍ່ເຂົ້າກັນເປັນພັດທະສີມາ ແປວ່າເຂດແດນ ຊາຍແດນທີ່ຄະນະສົງໄດ້ທຳພິທີຂອດຢ່າງຖືກຕ້ອງຕາມພະທຳວິໄນ. ໃນພັດທະສີມານີ້ກໍມີການຂຽນຜິດຢູ່ຕະຫຼອດ, ຫຼາຍວັດກໍອາດຈະເຂົ້າໃຈ, ບາງຄົນກໍຂຽນພຸດທະສິມມາ, ພຸດທາສີມາ, ພຸດທະສິມາ ດັ່ງນີ້ເປັນຕົ້ນ. ດັ່ງນັ້ນ ຖືກແທ້ໆກໍຄືພັດທະສີມາ. ພັດທະສີມາ. ໂດຍແລ້ວຢາກຮູ້ວ່າ ພັດທະສີມາກັບຄຳວ່າວັດທີ່ຫຼາຍໆຄົນມັກເອີ້ນກັນ ມັນຈະມີຄວາມແຕກຕ່າງກັນແນວໃດ ພະອາຈານ? ພັດທະສີມາ ບາງຄົນກໍເອີ້ນສິມ ສິມກໍຄືອອກສຽງອິ ສຽງສະຫຼະອິ ແຕ່ວ່າເວລາຂຽນນີ້ ໂຕ ສ ສະຫຼະອີ ໂຕ ມ ເອີ້ນວ່າສິມ. ດັ່ງນັ້ນ ແຕ່ລະວັດນີ້ ຖ້າວ່າເປັນວັດທີ່ສົມບູນ ຕ້ອງມີພັດທະສີມາ ຫຼືວ່າມີສິມ. ໝາຍຄວາມວ່າ ວັດອາດຈະເປັນຊື່ເອີ້ນທີ່ກວມລວມ ແຕ່ວ່າສິມອາດຈະເປັນອີກໜຶ່ງສ່ວນປະກອບທີ່ຢູ່ໃນວັດ. ຮາກແກ້ວຂອງວັດເລີຍ. ອໍ ວັດໃດທີ່ບໍ່ມີສິມ ສະແດງວັດນັ້ນຍັງບໍ່ທັນສົມບູນ. ສິມຄືຮາກແກ້ວຂອງວັດ ບໍ່ວ່າຈະເປັນບວດ ກະຖິນ ຫຼືອື່ນໆ ຕ້ອງເຮັດສະເພາະຢູ່ໃນສິມ. ຖ້າມີສາລາໂຮງທຳກັບມີກຸຕິ ກະຖືວ່າວັດນັ້ນຍັງບໍ່ທັນສົມບູນ. ນັ້ນນະ ສິມຈຶ່ງເປັນສິ່ງສຳຄັນທີ່ສຸດ ຈຶ່ງຢາກໃຫ້ໃຊ້ ເວລາຂຽນ ເວລາເວົ້າ ຈຶ່ງຢາກໃຫ້ເວົ້າໃຫ້ມັນຖືກວ່າພັດທະສີມາ ຄືຄວາມໝາຍວ່າເຂດແດນ. ໝາຍຄວາມວ່າພັດທະສີມາກໍອາດຈະເປັນບ່ອນໜຶ່ງທີ່ວ່າມີຄວາມສຳຄັນ ສຳຄັນທີ່ສຸດເລີຍ ທີ່ຢູ່ໃນວັດຫັ້ນ. ໝາຍຄວາມວ່າອາດຈະເປັນບ່ອນທີ່ພະສົງສາມະເນນໃຊ້ເຮັດພິທີຕ່າງໆທີ່ສຳຄັນ. ແມ່ນສິມເທົ່ານັ້ນ. ໂອເຄ ແມ່ນພັດທະສີມາເທົ່ານັ້ນ. ໂດຍ ແລະ ຄຳຕໍ່ໄປທີ່ເຊື່ອວ່າຫຼາຍຄົນທີ່ກຳລັງຕິດຕາມຮັບຊົມຕອນນີ້ອາດຈະເຄີຍໄດ້ຍິນ ຫຼືອາດຈະເຄີຍໃຊ້ ນັ້ນກໍຄືຄຳວ່າ ສວດມົນ ຫຼືບາງຄັ້ງເຮົາອາດຈະເຄີຍໄດ້ຍິນຄຳວ່າ ສູດມົນ. ຢາກໃຫ້ພະອາຈານຊີ້ແຈງສອງຄຳນີ້ວ່າ ຄຳໃດເປັນຄຳທີ່ຖືກຕ້ອງ? ສຳລັບຄະນະສົງລາວເຮົານີ້ໃຊ້ຄຳວ່າສູດມົນ. ການສູດມົນແປວ່າເປັນການເຂົ້າໄປໃນພັດທະສີມາ ແລ້ວກະຂາບພະພຸດທະຮູບ ແລ້ວກະສູດມົນ ບູຊາພະລັດຕະນະໄຕ ກໍຄືບູຊາພະພຸດ ບູຊາພະທຳ ແລະ ບູຊາພະສົງ. ເອີ້ນວ່າຈະເລີນພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ຫຼືວ່າເປັນການລະນຶກເຖິງຄຳສອນຂອງພະພຸດທະເຈົ້າ. ເພາະວ່າໃນສະໄໝພະພຸດທະເຈົ້າຍັງຊົງພະຊົນຢູ່ ຍັງມີຊີວິດຢູ່ ຈະບໍ່ມີການສູດມົນ. ເມື່ອພະພຸດທະເຈົ້າຈາກໂລກນີ້ໄປແລ້ວ ປະລິນິບພານນີ້ໄປແລ້ວ ກໍບໍ່ມີຜູ້ໃດທີ່ຈະມາເທດສອນ. ເພາະວ່າໃນເວລາທີ່ພະພຸດທະເຈົ້າຍັງມີພະຊົນຢູ່ ກໍຖືວ່າພະອົງຫັ້ນເປັນຜູ້ທີ່ວ່າສະແດງທຳ ອະທິບາຍຂໍ້ທຳໃຫ້ກັບພະສົງໄດ້ຮັບຟັງ ແລະ ນຳໄປປະຕິບັດ. ແຕ່ວ່າເມື່ອພະພຸດທະເຈົ້າປະລິນິບພານຈາກໂລກນີ້ໄປແລ້ວ ແລ້ວກໍມີແຕ່ພະທຳວິໄນທີ່ຢູ່ໃນພະໄຕປິດົກຫັ້ນ ແລະ ເຮົາຈຶ່ງເອົາຂໍ້ມູນຈາກພະໄຕປິດົກຫັ້ນມາສູດມົນ ເພື່ອລະນຶກເຖິງພະພຸດ ພະທຳ ພະສົງ ຫຼືວ່າຫຼັກຄຳສອນຂອງເພິ່ນ ຢ່າງ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ດັ່ງນີ້ເປັນຕົ້ນ ເປັນການລະນຶກເຖິງພະພຸດ ພະທຳ ພະສົງ ເປັນຕົ້ນ. ນີ້ຄືການສູດມົນ. ດັ່ງນັ້ນ ສັບທີ່ຖືກແທ້ໆກໍຄືສູດມົນ. ທ່ານຜູ້ຊົມ ແລະ ທ່ານພະອາຈານຂອງພວກເຮົາກໍໄດ້ມີການໃຫ້ຄວາມໝາຍໄປແລ້ວ. ຄຳວ່າສູດມົນໝາຍເຖິງການລະນຶກເຖິງຄຳສອນຂອງພະພຸດທະເຈົ້າ. ແລ້ວນອກຈາກທີ່ວ່າການສູດມົນຈະເປັນການລະນຶກເຖິງຄຳສອນຂອງພະພຸດທະເຈົ້າແລ້ວ ຍັງມີຄວາມໝາຍໃນການໃຊ້ຢ່າງອື່ນອີກບໍ່? ຕົວຢ່າງວ່າ ການສູດມົນຈະເປັນການເຮັດໃຫ້ເຮົາມີສະຕິຈົດຈ່ອ ເພື່ອເປັນການສ້າງສະມາທິທີ່ດີໃຫ້ກັບເຮົາ ອີ່ຫຍັງປະມານນີ້. ຈະເລີນພອນ. ການສູດມົນແມ່ນເປັນການທີ່ອາດຕະມາວ່າເປັນການລະນຶກເຖິງຄຸນຂອງພະພຸດທະເຈົ້າ. ເມື່ອລະນຶກເຖິງຄຸນຂອງພະພຸດທະເຈົ້າ ຈິດໃຈຂອງເຮົາກໍເປັນສະມາທິ. ເມື່ອຈິດໃຈຂອງເຮົາຈົດຈ່ອເປັນສະມາທິ ເຮົາກໍໄດ້ສິ່ງດີໆເກີດຂຶ້ນ ເປັນພະລັງໃຫ້ກັບໃຈຂອງເຮົານະ. ດັ່ງນັ້ນ ການສູດມົນຈຶ່ງເປັນສິ່ງທີ່ດີທີ່ສຸດ ແລະກະເປັນປະໂຫຍດທີ່ສຸດກັບຈິດໃຈ ເຮັດໃຫ້ໃຈຂອງເຮົາມີຄວາມສະຫງົບ ແລະກະມີຄວາມສະບາຍ. ແລ້ວມື້ກີ້ນີ້ໄດ້ຍິນພະອາຈານເວົ້າຄຳວ່າເທດ, ຢາກຮູ້ຄວາມໝາຍຂອງຄຳວ່າເທດນີ້ ມັນໝາຍຄວາມວ່າແນວໃດ? ເທດສະໜາ ຫຼືວ່າເທດເນາະ ເປັນການສະແດງຫຼັກທຳ ຄຳສັ່ງສອນຂອງພະພຸດທະເຈົ້າ ເຊັ່ນວ່າ ພະພຸດທະເຈົ້າສະແດງທຳມະຈັກກັບປະວັດຕະນະສູດ ດັ່ງນີ້ເປັນຕົ້ນ. ໃນເມື່ອສະແດງ ບົດສະແດງນີ້ຄືເປັນຄຳສອນ ເປັນຄຳບອກເພື່ອໃຫ້ພວກເຮົາໄດ້ນຳໄປປະພຶດປະຕິບັດ ແລະກະເພາະວ່າເທດນີ້ຄືເປັນການໃຫ້ປັນຍາ ໃຫ້ສະຕິປັນຍາ ໃຫ້ຄວາມຄິດແກ່ພວກເຮົາ. ດັ່ງນັ້ນ ລະຫວ່າງສູດກັບເທດແຕກຕ່າງກັນ ເພາະວ່າສູດນີ້ ສູດມົນນີ້ເຮົານັ່ງສູດ ອິມິນາ ສັກກາເລນະ ຕັງ ພຸດທັງ ອະພິປູຊະຍາມະ ແຕ່ວ່າເທດນີ້ຄືເປັນການສອນ ສອນໃຫ້ເຮົານຳຫຼັກອັນນີ້ໄປປະພຶດປະຕິບັດທຳ. ແລະ ອີກໜຶ່ງຄຳທີ່ເຊື່ອວ່າຫຼາຍຄົນກໍຍັງຂ້ອງຄາໃຈກັນຢູ່ ແລະ ອາດຈະຍັງບໍ່ເຂົ້າໃຈຄວາມໝາຍຂອງຄຳນັ້ນຢ່າງເລິກເຊິ່ງ, ເຊິ່ງນັ້ນກໍຄືຄຳວ່າສັນເພນ ແລະ ສັນຈັງຫັນ. ຈະເລີນພອນ. ນິມົນພະອາຈານໃຫ້ຄວາມໝາຍກ່ຽວກັບສອງຄຳນີ້ຕື່ມອີກ. ຈະເລີນພອນ. ຄຳວ່າສັນຈັງຫັນເນາະ ແປວ່າສັນອາຫານຕອນເຊົ້າ. ຈັງຫັນມາຈາກຄຳວ່າຈັງຄະມະຕິ ແປວ່າເຂົ້າທີ່ໄດ້ມາຈາກລຳແຂ້ງຂອງຕົນເອງ. ທຸກໆເຊົ້າພະສົງຈະອອກເດີນບິນທະບາດ ເພື່ອຮັບບາດຈາກອອກຕົນຍາດໂຍມ ໂດຍທີ່ວ່າຍ່າງ ກໍຄືເພິ່ນເອີ້ນວ່າຈັງຄະມະຕິ ກໍຄືລຳແຂ້ງ ເຂົ້າທີ່ໄດ້ມາຈາກການຍ່າງ ຍ່າງໄປຮັບພັດຕາຫານຫັ້ນນະ. ເມື່ອມາສັນແລ້ວ ເພິ່ນຈະເອີ້ນວ່າຈັງຫັນ. ຈັງຫັນມາຈາກຄຳວ່າຈັງຄະມະຕິເນາະ. ບາດນີ້ສັນເພນເນາະ ເພນມາຈາກຄຳວ່າສຽງກອງ ເພລີ ແປວ່າກອງ ຕີກອງ ຕຸ້ມ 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 ແລະ ສັນເພນ. ເມື່ອຮອດ 11 ໂມງ ພະສົງກໍຕ້ອງສັນພັດຕາຫານເພນ ກໍຄືສັນເຂົ້າທີ່ໄດ້ມາຈາກສຽງກອງ. ເພາະວ່າເວລາຕີກອງແລ້ວ ອອກຕົນຍາດໂຍມກໍຈະນຳພັດຕາຫານມາຖວາຍ ເພິ່ນຈະເອີ້ນວ່າສັນເພນ. ສັນເຊົ້ານີ້ແມ່ນສັນອາຫານບິນທະບາດ, ສັນເພນນີ້ສັນອາຫານເໝືອນກັນ ແຕ່ວ່າສັນຈາກສຽງກອງ. ຈັງຄະມະຕິ ແປວ່າເຂົ້າທີ່ຍ່າງໄປເອົາລຳແຂ້ງຂອງຕົນເອງມາສັນ ເອີ້ນວ່າຈັງຫັນ. ເພນ ແປວ່າເພລີ ກໍຄືສຽງກອງ, ສັນດ້ວຍສຽງກອງ ເປັນຕົ້ນ. ໂດຍຂ້ານ້ອຍ ໝາຍຄວາມວ່າ ຄຳວ່າສັນຈັງຫັນ ກໍໝາຍເຖິງວ່າ ພະອາດຈະສັນອາຫານທີ່ໄດ້ຈາກການທີ່ພະເອງອອກໄປບິນທະບາດໃນຕອນເຊົ້າ ກໍໝາຍເຖິງວ່າສັນຈັງຫັນ. ສັນຈັງຫັນ. ແລ້ວສັນເພນກໍໝາຍເຖິງວ່າອາດຈະເປັນ ເພນໝາຍເຖິງການສຽງກອງໃນຂະນະນັ້ນ ແລ້ວຈະມີພໍ່ອອກແມ່ອອກເອົາອາຫານເພນໄປຖວາຍຢູ່ວັດແລ້ວ 11 ໂມງຫາ 12 ໂມງ. ອໍ ໂດຍ ໝາຍຄວາມວ່າໃນໄລຍະສັນເພນຂອງພະກໍແມ່ນຈະຢູ່ໃນຊ່ວງໄລຍະເວລາ 11 ຫາ 12 ໂມງເທົ່ານັ້ນ. ເຈົ້າ ທ່ານຜູ້ຊົມ ແລະ ຫຼັງຈາກທີ່ວ່າໄດ້ມີການສົນທະນາກັບພະອາຈານກ່ຽວກັບໃຫ້ຄວາມໝາຍຫຼາຍຄຳທີ່ວ່າເຮົາໄດ້ມີການນຳໃຊ້ຢູ່ໃນທາງພະພຸດທະສາສະໜາຂອງພວກເຮົາ, ຕໍ່ໄປແມ່ນຢາກນິມົນພະອາຈານໃຫ້ຄວາມໝາຍກ່ຽວກັບຄຳວ່າ ສະມາທິ ຫຼື ສຳມາທິ. ສອງຄຳນີ້ອາດຈະເປັນຄຳທີ່ຄ່ອນຂ້າງທີ່ຈະໄດ້ຍິນເລື້ອຍໆ, ຢາກໃຫ້ພະອາຈານຊີ້ແຈງວ່າ ສອງຄຳນີ້ຄຳໃດເປັນຄຳທີ່ຖືກຕ້ອງ ແລ້ວຄຳນີ້ມັນມີຄວາມໝາຍຄືແນວໃດ? ຈະເລີນພອນ. ສະມາທິ ກໍຄືເປັນການນັ່ງໂຕໃຫ້ຕົງ, ດຳລົງສະຕິໃຫ້ໝັ້ນ, ມືຂວາທັບມືຊ້າຍ, ຂາຂວາທັບຂາຊ້າຍ, ນັ່ງໂຕໃຫ້ຕົງ, ດຳລົງສະຕິໃຫ້ໝັ້ນ, ກຳນົດພຸດໂທ ພຸດໂທ ຫຼືວ່າພອງຍຸບ ດັ່ງນີ້ເປັນຕົ້ນ, ເອີ້ນວ່າເປັນການນັ່ງສະມາທິ. ປະໂຫຍດຂອງການຝຶກສະມາທິ ຫຼືວ່ານັ່ງສະມາທິຫັ້ນ ເຮັດໃຫ້ຈິດຂອງເຮົາມີຄວາມສະຫງົບຈາກສິ່ງທີ່ມາກະທົບຕ່າງໆ ທາງຫູ ທາງຕາ ທາງດັງ ທາງລີ້ນ ທາງກາຍ ທາງໃຈ. ເມື່ອຈິດຂອງເຮົາສະຫງົບແລ້ວ ກະເໝືອນກັບວ່າເຮົາກະຈະສາມາດເຮັດວຽກເຮັດງານໄດ້. ຖ້າຈິດບໍ່ສະຫງົບ ຈິດບໍ່ມີຄວາມສຸກ ຖືວ່າເຮົາບໍ່ສາມາດທີ່ຈະດຳເນີນວຽກງານໄປໄດ້ເນາະ. ດັ່ງນັ້ນ ຈິດນີ້ຈຶ່ງເປັນຕົວສຳຄັນ, ຈິດເປັນໃຫຍ່, ຈິດເປັນຫົວໜ້າ, ຈິດເປັນປະທານທຸກຢ່າງ, ຈິດໃຈຂອງເຮົາຖືວ່າມີຄວາມສຳຄັນທີ່ສຸດ. ໂດຍຂ້ານ້ອຍ ໝາຍຄວາມວ່າການນັ່ງສະມາທິແມ່ນມີຄວາມໝາຍຄວາມສຳຄັນຫຼາຍເນາະພະອາຈານ. ແລ້ວທີ່ພະອາຈານໄດ້ເວົ້າໄປເມື່ອກີ້ນີ້ກໍຄືນັ່ງສະມາທິ. ນັ່ງສະມາທິ. ແລ້ວໃນກໍລະນີທີ່ຂ້ານ້ອຍເຄີຍໄດ້ຍິນຄຳວ່າ ຍ່າງຈົງກົມ ສາມາດເອົາມາໃຊ້ຄຳວ່າເປັນການເຮັດສະມາທິໄດ້ຄືກັນ? ໄດ້ຄືກັນ ເພາະວ່າການຍ່າງຈົງກົມກໍຄືໜຶ່ງໃນສີ່ເນາະ. ເພິ່ນເອີ້ນວ່າຢືນ, ຍ່າງ, ນັ່ງ ແລ້ວກໍນອນ. ສະມາທິນີ້ເຮັດໄດ້ສີ່ຢ່າງ. ຢືນກໍຄືໝາຍຄວາມວ່າຢືນ, ຢືນລ້າໆນີ້, ຢືນຂຶ້ນ ແລ້ວກໍຕັ້ງໂຕໃຫ້ຕົງນີ້ ກໍຖືວ່າຝຶກສະມາທິໄດ້. ຍ່າງບາດນີ້ ຍົກຂາຂວາຂຶ້ນກໍໃຫ້ມີສະຕິ, ຍົກຂາຊ້າຍຂຶ້ນກໍໃຫ້ມີສະຕິ. ເພິ່ນເອີ້ນວ່າ ຂວາຍ່າງໜໍ ຊ້າຍຍ່າງໜໍ. ແຕ່ວ່າໃນຂະນະທີ່ວ່າເຮົາຍ່າງຈົງກົມ ຫຼືວ່າເດີນຈົງກົມນີ້ ເຮົາຕ້ອງມີກຳນົດວ່າເຮົາຊິຍ່າງຈັກກ້າວ. ປົກກະຕິເພິ່ນກໍຊິຍ່າງປະມານສ່ຳ ເກົ້າກ້າວ ຫຼື 10 ກ້າວ ແລ້ວກໍຍ່າງໄປຍ່າງມາປະມານ 30 ນາທີ ແລ້ວກໍມານັ່ງ 30 ນາທີ. ເອີ້ນວ່າຍ່າງຈົງກົມ ແລ້ວກໍມານັ່ງສະມາທິ ແລ້ວກໍຢືນສະມາທິ ແລ້ວກໍນອນສະມາທິ. ໃນຂະນະທີ່ເຮົານອນກໍເປັນສະມາທິໄດ້ ຄືລະນຶກ ນຶກເຖິງບຸນກຸສົນທີ່ເຮົາໄດ້ເຮັດມາ ແລ້ວກໍນຶກໃນອາລົມທີ່ເຮົາບໍ່ໃຫ້ຈິດຂອງເຮົາໄປທາງອື່ນ ກໍຢູ່ໃນພຸດໂທ ພຸດໂທ ລະນຶກເຖິງພະພຸດ. ຫຼືວ່າກຳນົດຢູ່ໃນທ້ອງເຮົາ, ທ້ອງເຮົາພອງຂຶ້ນ ເຮົາກໍກຳນົດ ໂອ້ ທ້ອງພອງນໍ, ທ້ອງຍຸບນໍ ເຮົາກໍວ່າທ້ອງຍຸບນໍ. ໝາຍຄວາມວ່າການເຮັດສະມາທິແມ່ນສາມາດເຮັດໄດ້ທັງສີ່ຢ່າງ, ສີ່ຢ່າງ ບໍ່ວ່າຈະເປັນການນັ່ງ, ຢືນ, ຍ່າງ ແລະ ນອນ. ຖືກຕ້ອງ. ເພື່ອເຮັດໃຫ້ ໝາຍຄວາມວ່າການນັ່ງສະມາທິກໍຄືການທີ່ເຮົາມີໃຈຕັ້ງໝັ້ນ ຈົດຈ່ອຢູ່ກັບສິ່ງທີ່ເຮົາກຳລັງປະຕິບັດຢູ່, ບໍ່ວ່າຈະເປັນການນັ່ງ, ວ່າຈະເປັນການຍ່າງ ຫຼືວ່ານອນ, ເຮົາຕ້ອງມີສະຕິຢູ່ຕະຫຼອດ. ຈະເລີນພອນ. ເຈົ້າ ທ່ານຜູ້ຊົມ ແລະ ກໍຖືວ່າຍັງມີອີກຫຼາຍຄຳທີ່ວ່າເຮົາກໍຍັງບໍ່ທັນມີຄວາມເຂົ້າໃຈຢ່າງເລິກເຊິ່ງ, ເຊິ່ງນັ້ນກໍຍັງມີອີກຄຳວ່າ ອັດຖະບໍລິຂານ. ຢາກນິມົນພະອາຈານໃຫ້ຄວາມໝາຍວ່າ ຄຳວ່າອັດຖະບໍລິຂານ ມັນແມ່ນຫຍັງ ແລ້ວປະກອບມີຫຍັງແດ່? ເພາະວ່າຈະສັງເກດເຫັນໄດ້ວ່າໃນໄລຍະປັດຈຸບັນນີ້ເນາະ ຈະມີຫຼາຍໆຄົນທີ່ວ່າອາດຈະໄປວັດໄປວາ ແຕ່ວ່າອາດຈະຊື້ເຄື່ອງທີ່ຈະໄປຖວາຍ ອາດຈະເປັນແບບດຽວກັນໝົດເລີຍ. ຕົວຢ່າງວ່າອາດຈະເປັນເຄື່ອງໃຊ້ອີ່ຫຍັງຕ່າງໆ ກໍອາດຈະຊື້ໄປຄືກັນໝົດເລີຍ. ອາດຈະເປັນຍ້ອນວ່າຄິດວ່າ ເຄື່ອງທີ່ສາມາດນຳໄປທານໄດ້ອາດຈະມີແຕ່ໂຕນັ້ນບໍ ຫຼືວ່າທີ່ຈິງແລ້ວເຄື່ອງອັດຖະບໍລິຂານອາດຈະມີຫຼາຍກວ່ານັ້ນ, ແຕ່ວ່າຫຼາຍຄົນກໍອາດຈະຍັງບໍ່ທັນຮູ້ເທື່ອ. ຢາກໃຫ້ພະອາຈານໃຫ້ຄວາມໝາຍ ແລະ ບອກວ່າມີຫຍັງແດ່? ຈະເລີນພອນ. ອັດຖະບໍລິຂານແປວ່າ ອັດຖະແປວ່າແປດ, ບໍລິຂານມີແປດຢ່າງ ແປດປະການເນາະ. ເຊັ່ນວ່າ ຜ້າໄຕຈີວອນ, ບາດ, ແລ້ວກະເຄື່ອງ ເຊັ່ນວ່າເຄື່ອງກອງນ້ຳ, ເຂັມຫຍິບຜ້າ ດັ່ງນີ້ເປັນຕົ້ນ ຈັດຢູ່ໃນເຄື່ອງອັດຖະບໍລິຂານ. ເຄື່ອງອັດຖະບໍລິຂານນີ້ຈັດຢູ່ໃນປັດໄຈສີ່ ກະຄືຈີວອນຫັ້ນເດ ແລ້ວກະອາດຈະມີຢາປົວພະຍາດ. ການຖວາຍອັດຖະບໍລິຂານນີ້ຖືວ່າຖືກຕ້ອງຕາມຫຼັກທາງພະພຸດທະສາສະໜາ. ຄືປັດຈຸບັນຢູ່ບ້ານເຮົານີ້ກໍຈະມີກອງບຸນເນາະ, ກອງບຸນກໍຈັດເປັນກອງອັດຖະ ຄ້າຍໆກັບກອງຜ້າປ່າ, ກອງກະຖິນ ດັ່ງນີ້ເປັນຕົ້ນ, ຜ້າສະບົງ ເປັນຕົ້ນ. ນີ້ຖືວ່າຈັດຢູ່ໃນກອງອັດຖະບໍລິຂານ, ແປວ່າເຄື່ອງແປດຢ່າງທີ່ຖວາຍພະສົງຕາມພະທຳວິໄນ. ໝາຍຄວາມວ່າເຄື່ອງອັດຖະບໍລິຂານ ໝາຍເຖິງເຄື່ອງທັງແປດຢ່າງທີ່ບຸກຄົນທົ່ວໄປສາມາດນຳເອົາໄປຖວາຍໃຫ້ແກ່ພະສົງສາມະເນນ, ອາດຈະເປັນເຄື່ອງໃຊ້ທີ່ຈຳເປັນໃນຊີວິດປະຈຳວັນ, ລວມທັງປັດໄຈສີ່ ປັດໄຈສີ່ ໂດຍຂ້ານ້ອຍທີ່ຈຳເປັນຕໍ່ພະສົງແມ່ນສາມາດນຳເອົາໄປຖວາຍໄດ້ໝົດເລີຍ. ຈະເລີນພອນ. ໂດຍພະອາຈານ, ເມື່ອເຮົາເວົ້າເຖິງເຄື່ອງອັດຖະບໍລິຂານ ກໍຈະເຫັນໄດ້ວ່າມັນກໍຈະມີພວກປະເພດໝາກໄມ້ຕ່າງໆ, ແລ້ວໃນໄລຍະປັດຈຸບັນນີ້ກໍຖືວ່າຈະເຫັນເລື້ອຍໆວ່າເວລາໄປວັດເປັນຫຍັງຈຶ່ງຕ້ອງມີການຖວາຍໝາກໄມ້, ຕົວຢ່າງວ່າເຈັດຢ່າງ, ເກົ້າຢ່າງ, ໂຕນີ້ມັນມີຄວາມໝາຍຄືແນວໃດ ແລະ ມັນມີຄວາມຈຳເປັນບໍ່? ຕົວຢ່າງວ່າອາດຈະສິ່ງທີ່ມັກນຳໄປຖວາຍຢູ່ເລື້ອຍໆ ກໍອາດຈະເປັນໝາກພ້າວກ້ວຍຫອມ ຫຼືວ່າໝາກພ້າວນ້ຳຫອມ ອີ່ຫຍັງປະມານນີ້, ແລ້ວກໍຈະມີໝາກໄມ້ອີກຫຼາຍໆຢ່າງທີ່ວ່າບໍ່ນິຍົມນຳໄປຖວາຍ. ແລ້ວເຮົາຢາກຮູ້ວ່າມີບໍ່ທີ່ວ່າໝາກໄມ້ທີ່ວ່າບໍ່ສາມາດທີ່ວ່າຈະນຳເອົາໄປຖວາຍໃຫ້ແກ່ພະສົງສາມະເນນໄດ້? ຈະເລີນພອນ. ຄວາມຈິງແລ້ວການຖວາຍໝາກໄມ້ ຖວາຍໄດ້ທຸກໝາກໄມ້ ແລ້ວກໍທຸກລະດູການ, ເພາະວ່າປະເທດເຮົາເປັນປະເທດກະເສດ. ດັ່ງນັ້ນ ພຸດທະສາສະນິກະຊົນນີ້ ບາງຄົນກໍເຮັດສວນໝາກພ້າວ ກໍນິຍົມເອົາໝາກພ້າວໄປຖວາຍ, ເຮັດສວນໝາກຫຸ່ງ ປູກໝາກຫຸ່ງ, ໝາກຫຸ່ງສຸກກໍຄິດຢາກໃຫ້ພະສົງໄດ້ສັນ, ເພາະວ່າຕົວເອງກໍປູກຫຼາຍແລ້ວເນາະ, ກໍຢາກໄດ້ບຸນຈາກການທີ່ຕົວເອງໄດ້ເຮັດ. ບໍ່ວ່າໝາກໄມ້ທຸກຢ່າງທີ່ຖວາຍແມ່ນເປັນມາຕັ້ງແຕ່ໃນອະດີດ ລາວເຮົານິຍົມຖວາຍໝາກໄມ້, ແຕ່ວ່າໃນສະໄໝກ່ອນນີ້ຈະບໍ່ວ່າເກົ້າຢ່າງ 10 ຢ່າງ, ໃຜມີອີ່ຫຍັງກະນິຍົມເອົາໄປຖວາຍ, ມີອ້ອຍກະນິຍົມເອົາອ້ອຍໄປຖວາຍ, ນິຍົມມີໝາກສີດາ, ມີໝາກອີ່ຫຍັງກະສາມາດເອົາໄປຖວາຍໄດ້. ດັ່ງນັ້ນ ການຖວາຍໝາກໄມ້ນີ້ ຖືວ່າໄດ້ບຸນໄດ້ກຸສົນ, ເພາະວ່າໄດ້ຖວາຍເປັນຈັດຢູ່ໃນອາຫານປານີດເນາະ. ກະນອກຈາກຖວາຍເຂົ້າປາອາຫານແລ້ວ, ຂະໜົມເຂົ້າຕົ້ມແລ້ວ, ກະຍັງມີໝາກໄມ້ເດ້. ໂດຍຂ້ານ້ອຍ ໝາກໄມ້ກໍຖືວ່າເປັນໝາກໄມ້ທີ່ພະສົງສາມາດບໍລິໂພກໄດ້. ໂດຍຂ້ານ້ອຍ ແລ້ວຢາກຮູ້ວ່າ ອັນການທີ່ວ່າຫຼາຍໆຄົນເນາະ ອາດຈະນິຍົມເອົາໝາກໄມ້ໄປຖວາຍ ອາດຈະເປັນກຳນົດວ່າເຈັດຢ່າງ ເກົ້າຢ່າງ, ຢາກຮູ້ວ່າໂຕນີ້ມັນຈຳເປັນບໍ່ ຫຼືວ່າມີສ່ຳໃດກໍເອົາໃຫ້ສ່ຳນັ້ນ ກໍຖືວ່າໄດ້ບຸນທໍ່ກັນປະມານນີ້? ຈຳນວນການຖວາຍບໍ່ມີຄວາມຈຳເປັນວ່າຈະຕ້ອງຫ້າຢ່າງ ເຈັດຢ່າງ ເກົ້າຢ່າງ, ແຕ່ວ່າມີເທົ່າໃດເອົາໄປຖວາຍເທົ່ານັ້ນ ກໍໄດ້ບຸນໄດ້ກຸສົນ. ບາງຄົນມີໝາກຫຸ່ງ ບາງຄົນມີໝາກມີ້ ໂດຍ ກໍສາມາດເອົາໝາກມີ້ໄປຖວາຍໄດ້. ເປັນການວ່າ ອັນນີ້ແມ່ນ ບໍ່ແມ່ນຄວາມເຊື່ອຖື ແຕ່ວ່າບ້ານເຮົານີ້ ຜູ້ໃດມີອີ່ຫຍັງກໍມັກຈະເອົາໄປໃຫ້ພະສົງສັນກ່ອນ. ໃນອະດີດວ່າແນວນັ້ນ ມີເຂົ້າເມົາກໍເອົາເຂົ້າເມົາໄປຖວາຍ ມີເຂົ້າຮ້າງກໍເອົາເຂົ້າຮ້າງໄປຖວາຍ ໂດຍ ດັ່ງນີ້ເປັນຕົ້ນ. ມີເຂົ້າໃໝ່ຄືດຽວນີ້ກໍ ພະສົງກໍຈະໄດ້ສັນກ່ອນ ເພື່ອວ່າຫຼັງຈາກໃຫ້ພະສົງສັນແລ້ວ ແມ່ອອກກໍຊິດີໃຈ ແລ້ວກໍໄດ້ບຸນໄດ້ກຸສົນ. ໂດຍ ຂ້ານ້ອຍໝາຍຄວາມວ່າ ສະນັ້ນແລ້ວອາດຈະເປັນຍ້ອນຄົນລຸ້ນໃໝ່ທີ່ວ່າມີການເຂົ້າໃຈວ່າການຖວາຍໝາກໄມ້ອາດຈະຕ້ອງຖວາຍເປັນຫ້າຢ່າງ ເຈັດຢ່າງ ເກົ້າຢ່າງ ຫຼືວ່າ 11 ຢ່າງ ດັ່ງທີ່ພະອາຈານເວົ້າໄປແມ່ນ ຖືວ່າບໍ່ມີຄວາມຈຳເປັນ ຂຶ້ນກັບວ່າເຮົາມີສ່ຳໃດ ແລະ ເຮົາເຕັມໃຈທີ່ຈະຖວາຍ ເຮົາກໍໄດ້ບຸນທໍ່ກັນ. ບາງຄົນກໍມີລະບຽບວ່າ ຂ້ອຍຈະຕ້ອງເຮັດໃຫ້ໄດ້ສິ່ງເຫຼົ່ານີ້ ກໍເປັນສິ່ງທີ່ດີແມ່ນບໍ່? ໂດຍ ໂດຍ ພະອາຈານ ຫຼັງຈາກທີ່ວ່າໄດ້ມີການເວົ້າເຖິງການຖວາຍໝາກໄມ້ແລ້ວ ຢາກຮູ້ວ່າ ມັນກໍອາດຈະກ່ຽວເນື່ອງກ່ຽວກັບການເຮັດບຸນ ແລ້ວຢາກຖາມພະອາຈານວ່າການເຮັດບຸນທີ່ດີ ຫຼືວ່າການເຮັດບຸນທີ່ຖືກຕ້ອງ ຫຼືວ່າເຮັດບຸນແນວໃດຈຶ່ງຈະເປັນກຸສົນແກ່ເຮົາ ຕ້ອງເຮັດແນວໃດ? ຕົວຢ່າງວ່າ ເຮົາອາດຈະໄປເຮັດຢູ່ວັດບໍ່ ຫຼືວ່າອາດຈະເຮັດຢູ່ບ້ານບໍ່ ຫຼືວ່າອາດຈະເຮັດຢູ່ບ່ອນອື່ນໆ ທີ່ວ່າເຮົາສະດວກ ຫຼືວ່າເຮົາສະບາຍໃຈ ເຮັດແບບໃດຈຶ່ງຈະໄດ້ບຸນ? ພະພຸດທະເຈົ້າເພິ່ນກ່າວວ່າ ການເຮັດບຸນຄວນເຮັດບຸນເລື້ອຍໆ ການສ້າງສົມຊຶ່ງບຸນຍ່ອມນຳຄວາມສຸກມາໃຫ້. ບຸນຄືຄວາມດີ ບຸນຄືຄວາມງາມ ບຸນຄືຄວາມສຸກ ບຸນຄືຄວາມສະຫງົບ. ດັ່ງນັ້ນ ການເຮັດບຸນນີ້ເຮັດຢູ່ໃສກໍໄດ້ບຸນ. ຖວາຍຢູ່ວັດກໍໄດ້ບຸນ ໃສ່ບາດທີ່ພະສົງອອກເດີນບິນທະບາດກໍໄດ້ບຸນ ນິມົນພະສົງມາຈະເລີນພຸດທະມົນຢູ່ທີ່ເຮືອນກໍໄດ້ບຸນ. ການເຮັດບຸນນີ້ບໍ່ເລືອກສະຖານທີ່ ຈະຖວາຍຢູ່ໃນວັດໃນເມືອງ ຫຼືວັດຊົນນະບົດ ກໍໄດ້ບຸນ ແຕ່ວ່າຖ້າຢາກໄດ້ບຸນຫຼາຍກໍຄືຖວາຍແກ່ຜູ້ທີ່ມີສິນເນາະ ເອີ້ນວ່າເຮັດບຸນ. ຖ້າວ່າເອົາເຄື່ອງ ເອົາຂອງ ເອົາເຂົ້ານ້ຳໂພຊະນາອາຫານ ໄປແຈກໄປທານໃຫ້ແກ່ຜູ້ຍາກຜູ້ຈົນ ອັນນັ້ນເອີ້ນວ່າໃຫ້ທານເນາະ ໃຫ້ທານ. ບຸນແມ່ນເຮັດຢູ່ວັດ ທານແມ່ນເຮັດຢູ່ນອກ ກໍໄດ້ອານິສົງຄືກັນ. ເພາະວ່າເວລາເຮົາໄດ້ ເຮົາມີເຂົ້າປາອາຫານແລ້ວ ເຮົາໄປມອບໃຫ້ຄົນທີ່ຕົກທຸກໄດ້ຍາກບໍ່ ນ້ຳຖ້ວມບໍ່ ອັນນີ້ກໍແມ່ນໄດ້ອານິສົງຄືກັນ ແຕ່ໃຫ້ໄດ້ຫຼາຍກໍຄືໃຫ້ກັບພະສົງເທົ່ານັ້ນ. ໂດຍ ພະອາຈານ ໝາຍຄວາມວ່າການເຮັດບຸນ ແລະ ການເຮັດທານແມ່ນຈະມີຄວາມແຕກຕ່າງກັນແມ່ນບໍ່? ຈະເລີນພອນ. ໝາຍຄວາມວ່າການເຮັດບຸນແມ່ນຕ້ອງເຮັດກັບຜູ້ທີ່ມີສິນ ໝາຍເຖິງອາດຈະເປັນຄູບາອາຈານ ແຕ່ວ່າການເຮັດທານໝາຍເຖິງການທີ່ວ່າອາດຈະເປັນການໃຫ້ທານຜູ້ທີ່ມີຄວາມຫຍຸ້ງຍາກຂາດເຂີນ ຕົກທຸກໄດ້ຍາກ. ຖືວ່າໂຕນີ້ເປັນອີກໜຶ່ງຄວາມຮູ້ໃໝ່ສຳລັບ ໂດຍສະເພາະກໍຄືບຸກຄົນທີ່ຢູ່ໃນສັງຄົມປັດຈຸບັນນີ້ ທີ່ເຮົາໄດ້ເວົ້າໄປໃນເບື້ອງຕົ້ນ ອາດຈະບໍ່ມີເວລາທີ່ວ່າຈະເຂົ້າໄປເຮັດບຸນໂດຍກົງ ແຕ່ວ່າອາດຈະນຳເອົາວິທີທີ່ພະອາຈານໄດ້ມີການບອກໄປ ເພື່ອຈະເປັນການເຮັດບຸນແນວໃດໃຫ້ໄດ້ອານິສົງຫຼາຍທີ່ສຸດ. ຈະເລີນພອນ. ເຈົ້າ ທ່ານຜູ້ຊົມ ແລະ ມາຮອດນີ້ຖືວ່າລາຍການຂອງພວກເຮົາຖືວ່າໃກ້ຈະໝົດເວລາລົງແລ້ວ ແລະ ໃນມື້ນີ້ກໍຖືໄດ້ວ່າລາຍການເວົ້າລາວຮູ້ລາວຂອງພວກເຮົາກໍໄດ້ນຳພາທ່ານຜູ້ຊົມທຳຄວາມຮູ້ຈັກກ່ຽວກັບຄຳສັບຫຼາຍຄຳສັບຫຼາຍພໍສົມຄວນ ໂດຍສະເພາະກໍຄືຄຳສັບທີ່ໃຊ້ໃນແວດວົງພຸດທະສາສະໜາຂອງພວກເຮົາ. ນອກຈາກຈະຮູ້ຈັກຄຳສັບແລ້ວ ຍັງຮູ້ຈັກຄວາມໝາຍ ລວມທັງວິທີການຈັດຕັ້ງປະຕິບັດ ເພື່ອໃຫ້ທ່ານຜູ້ຊົມທຸກທ່ານໄດ້ເອົາໄປນຳໃຊ້ຢູ່ໃນຊີວິດປະຈຳວັນ, ລວມເຖິງການປະພຶດດີປະພຶດຊອບ ເພື່ອເປັນການສ້າງບຸນສ້າງກຸສົນໃຫ້ກັບຕົນເອງ. ເຈົ້າ ແລະ ທ່ານຜູ້ຊົມກໍຢ່າລືມຕິດຕາມລາຍການຂອງພວກເຮົາໃນຕອນຕໍ່ໄປ, ເພາະວ່າແນ່ນອນຈະໄດ້ມີການນິມົນພະອາຈານມາໃຫ້ຄວາມຮູ້ກ່ຽວກັບຄຳສັບທີ່ໃຊ້ໃນແວດວົງທາງພຸດທະສາສະໜາ ມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມໄປພ້ອມກັນຢ່າງແນ່ນອນ. ແລະ ສຳລັບມື້ນີ້ຕ້ອງຂໍຂອບໃຈພະອາຈານຫຼາຍໆ ທີ່ເສຍສະຫຼະເວລາມາໃຫ້ຂໍ້ມູນໃຫ້ຄວາມຮູ້ແກ່ລາຍການຂອງພວກເຮົາ ລວມເຖິງທ່ານຜູ້ຊົມທີ່ກຳລັງຕິດຕາມຮັບຊົມລາຍການຂອງພວກເຮົາໃນປັດຈຸບັນນີ້. ແລະ ມາຮອດນີ້ລາຍການເວົ້າລາວຮູ້ລາວຂອງພວກເຮົາຖືວ່າໝົດເວລາລົງແລ້ວ. ຂອບໃຈທ່ານຜູ້ຊົມທີ່ຕິດຕາມຮັບຊົມ. ສຳລັບມື້ນີ້ ສະບາຍດີ. ຈະເລີນພອນ. ລາຍການເວົ້າລາວຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ. ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok. ທີ່ມີຊື່ວ່າ VTE9 Live ຢ່າລືມຕິດຕາມຮັບຊົມເດີ້.